ມາພີ່ນ້ອງ ກິນກາເຟຕອນເຊົ້າ ລົງຄລິບແຕ່ເຊົ້າພີ່ນ້ອງ. ກະຄືຄົນເຂົາເວົ້າໃນຄລິບແຫຼະ ມັກໃຜມັກມັນພີ່ນ້ອງ. ເຮົາມັກລົງຄລິບກະຄືລົງຄລິບ ມັກໃຜມັກມັນນະພີ່ນ້ອງເນາະ. ຫ້າ ກ່ອນຊິໄດ້ເງິນນຳອາກາດບໍ່ແມ່ນທຳມະດາພີ່ນ້ອງ 3 ປີ 6-7 ເດືອນແລ້ວພີ່ນ້ອງເນາະ ຮຽນນຳອາກາດ ຫາເງິນ. ສຳເລັດແລ້ວບໍ່ພີ່ນ້ອງ? ສຳເລັດແລ້ວພີ່ນ້ອງ ແຕ່ບໍ່ທັນໄດ້ຫຼາຍເນາະ. ສຳເລັດນຳບໍລິສັດເດີພີ່ນ້ອງເດີ ບໍລິສັດແອັບດອກລິດ ໄລອອນມໍ ສຳເລັດລະ ຊື້ກິນໄດ້ເງິນເນາະ. ເຂົ້າໄປເບິ່ງພີ່ນ້ອງວ່າບອດສອນແນວໃດ. ແລ້ວກະມີຄລິບລຽວອີກພີ່ນ້ອງ ຫາເງິນນຳອາກາດເນາະ ແຕ່ວ່າມັນບໍ່ທັນໃຫ້ເອົາບັນຊີເຂົ້າພີ່ນ້ອງ ມັນບອກລົງຄລິບເນາະ. ເຮົາໄປເຮັດຢູ່ພາກຂອກ ໄປຕັ້ງແລ້ວແມ່ນຫຍັງກະເອົາບັນຊີແມ່ນຫຍັງເຂົ້າ ເຂົາກະບອກໃຫ້ລົງຄລິບ ວັນລະຫຼາຍຄລິບແຮ່ງດີເນາະ. ກະມີຫຍັງກະເອົາຕົວຈິງລະພີ່ນ້ອງ. ດຽວນີ້ມັນຂໍ້ຫ້າມ ມັນບໍ່ໃຫ້ຖ່າຍຮູບເດັກນ້ອຍໂປ້ລົງນີ້ ມັນບໍ່ໃຫ້ເອົາຮູບຜູ້ອື່ນມາລົງ. ແມ່ນວ່າເຮັດນຳບໍລິສັດກະໄດ້ ແຕ່ວ່າເຮັດນຳອັນນັ້ນບໍ່ໄດ້ພີ່ນ້ອງ. ໂອ້ ໄປລະ ໝໍໄກ່ອົກ ໄປທາງໃດ? ໃສ່ຕຸ່ມພີ່ນ້ອງ ມາກິນກາເຟພີ່ນ້ອງ ກິນແລ້ວກະເຮັດຄລິບໄປນຳ ກິນໄປນຳເນາະ ດີກວ່າກິນກາເຟລ້າໆ ໄປລົງຄລິບກະບໍ່ໄດ້ເງິນອາກາດພີ່ນ້ອງ. ກ່ອນຊິຜ່ານ ບາງຄົນກະ 5-6 ປີ ບາງຄົນກ່ອນຊິຜ່ານກະເດືອນໜຶ່ງ 2 ເດືອນ ແລ້ວແຕ່ຜູ້ໃດເຮັດຄລິບເກັ່ງ. ຄືເຮົານີ້ຄົນບໍ່ໄດ້ໜັງສືພີ່ນ້ອງ ກະກົດໄລກົດແຊໃຫ້ແດ່ເນາະພີ່ນ້ອງເນາະ. ເຮົາບໍ່ໄດ້ໜັງສື ແຕ່ວ່າອາໄສໝູ່ຊ່ວຍກົດໄລກົດແຊໃຫ້ ຢຸດເບິ່ງຄລິບໃຫ້ມັນຈົບ ຝາກຄອມເມັນ ແລ້ວກະແຊອອກໄປພີ່ນ້ອງເນາະ. ຄລິບນີ້ກະຢາກຝາກພີ່ນ້ອງພຽງເທົ່ານັ້ນພີ່ນ້ອງ. ມາກິນກາເຟຕອນເຊົ້າທຸກວັນ ລົງຄລິບເນາະ. ມື້ນີ້ກະລາພີ່ນ້ອງໄປກ່ອນ ເຈີກັນຄລິບໜ້າພີ່ນ້ອງ.